ພໍໄດ້ປຸກເຮືອນນັ້ນແຫຼະ. ນີ້ລາວອອກໄປນີ້ກໍໄດ້ ຫຼືວ່າອອກໄປນີ້ກໍໄດ້ນີ້. ບໍ່ຍາກ ວ່າມັນເປັນເຮືອນໝູ່ບ້ານນີ້ ມັນກໍຍັງໄຄ ບັດນີ້ມີທາງອອກທາງເຂົ້າຢູ່. 15 ຊະເນາະ. ຍາວ 15 ກວ້າງ 12 ກໍໄດ້ ຜູ້ໃດງາມ ກວ້າງ 12 ຍາວ 15 ຊະ. ແມັດ ໃບແມັດຂ້າງໃນເນາະ ມັນແມັດຂ້າງໃນເນາະ. ທີ່ດິນພື້ນນີ້ນະ ໃບຕາດິນຍັງມີຄົບຮຽບຮ້ອຍແມ່ນບໍ່? ບໍ່ມີ ຕອນນີ້ຍັງບໍ່ມີຕາດິນ. ເອົ້າ ເພິ່ນເຂົ້າໄດ້ແຕ່ຕາດິນ. ໃບຊື້ຂາຍມີຢູ່ບໍ່? ຊື້ຂາຍໄດ້ຢູ່. ໃບຊື້ຂາຍພື້ນນີ້ນະມີຢູ່ແມ່ນບໍ່? ໄດ້ຢູ່. ເຈົ້າເຮັດໄປຊີ້ເດີ. ໂດຍ ຕິກໆໄປຊີ້ເດີ. ເອົາ ນີ້ຈັບຫູມັນນີ້ ເຮັດແບບນີ້. ໂອ້ຍ. ພີ່ນ້ອງເນາະ ຕອນນີ້ກໍເປັນເວລາປະມານຈະເຂົ້າ 5 ໂມງແລງແລ້ວເນາະ ພີ່ນ້ອງເນາະ. ໂອ້ ຄືມາລົມແທ້ເດ້ບາດນີ້ ຊ່ວງຄ່ອຍຄ່ຳລົງແລງນີ້ ພີ່ນ້ອງເນາະ. ຖືວ່າມາຕໍ່ນຳກັນບາດນີ້ເນາະ ເລື່ອງທີ່ດິນທີ່ທາງ ຕາມເວລານັດໝາຍ ມາພູດມາຄຸຍນຳກັນບາດນີ້ ພີ່ນ້ອງເນາະ. ເອົາເນາະ ໃສເນາະ ຄືນັ່ງເຫງົາແທ້ນີ້. ໂອ້ຍເນາະ ເອົາ ຢູ່ດີມີແຮງ ຕອນຄ່ຳຕອນແລງໆ. ພາຊະເນາະ ໄປເບິ່ງນຳກັນແຫຼະອາຈານເດ້. ແທນລາວມາແລ້ວບໍ່ ປະຕູ? ເຈົ້າຂອງທີ່ດິນມາແລ້ວບໍ່? ໄປຊະເນາະ ໄປເບິ່ງນຳກັນພຸ້ນແຫຼະ. ສະບາຍດີພີ່ນ້ອງເບິດສຸຂູສຸຄົນເດີພີ່ນ້ອງເນາະ. ເອົາເນາະ ເອົາ ສະບາຍດີພໍ່ເດີ ອີກຮອບໜຶ່ງເນາະ. ເຮັດຈັ່ງໃດມັນບໍ່ແລ້ວບໍ່ທົ່ວ ມີຫຍັງກໍເພິ່ງພານຳກັນນີ້ແຫຼະເນາະ. ເອົາ ບາດນີ້ກໍ ໂດຍ ຄືວ່າຈຸດມຸມນີ້ນີ້ ເຮົາວ່າມັນຢາກເປັນທີ່ ຄັນຊິເວົ້າກະທີ່ຕັນເນາະ ມັນທາງເຮືອນ ແຕ່ວ່າຈຸດມຸມນັ້ນບັດວ່າ ທາງເຮືອນທາງອັນພໍ່ນ້ອງຫຼານ້ອຍເພິ່ນວ່າຢາກແບ່ງ ບໍ່ແມ່ນແບ່ງດອກ ຄືລາວຢາກໃຫ້ທ່ຽວຢູ່ຫັ້ນນະ ແລ້ວກະມັນກະງ່າຍຢູ່ ເພາະວ່າແຖວນີ້ກະເຮືອນ ແຈນັ້ນບໍ່? ຢູ່ແຈຫັ້ນນະອາຈານ. ແລ້ວກະໜຶ່ງ ສອງ ສາມຫຼັງເທົ່ານີ້ກະ ເຂົາເຈົ້າໄປທົ່ວ ເຈົ້າກະພາເຮືອນເຂົາເຈົ້າໄປຫັ້ນກະໄດ້ ມັນເປັນທາງທ່ຽວນີ້ກະໄດ້ຢູ່ເດ້. ບັດນີ້ໄດ້ຍິນທາງອາເດຍວ່າ ແບ່ງຢູ່ພຸ້ນ ໂຊນຢູ່ພຸ້ນກໍແບ່ງໄດ້ຄືກັນບໍ່ ປະຕູ? ລຸກມາພີ້ ອາເດຍ ລຸກມາພີ້. ໄປ ມາເວົ້າຄຸຍນຳກັນ ເຈົ້າເວົ້າຄຸຍນຳກັນໂລດ ຄັນຢາກໄດ້ດິນນະ. ຈະໄປລົງຫົວໄຊທີ່ຫັ້ນກໍຊິດີ ໄປກໍທີ່ກໍແມ່ນວ່າອັນທີ່ ອັນທີ່ໄປຫົວໄຊທີ່ແທ້. ໂອ້ ທີ່ແທ້ ທີ່ເຄື່ອງຈັກ. ຖາມເບິ່ງຄຸຍເບິ່ງຫັ້ນແຫຼະ ເຮັດແນວໃດ. ຫັ້ນລະ ຟັງວ່າ ໃຫ້ໂຕນີ້ນະ ສົມບູນແລ້ວ ກໍເວົ້າມື້ນັ້ນ ສົມບູນແລ້ວໂຕນີ້ ນີ້ໄດ້ບໍ່ ຫຼືວ່າບໍ່ໄດ້ ນີ້ກໍແມ່ນ ນີ້ຄືກັດດົງກີຮາ ດົງກີຮາ ກະລະມະຍົວະສົມບູນ ກະປວານະນີ້ ກໍສົມບູນກະປວານະນີ້ເລີຍ ຜູ້ເຈົ້າຄອງນີ້ມັນໄປແລ້ວ. ໄປໃສນະ? ຈັກມັນໄປໃສ ກໍຫາໄປເອົາຂຶ້ນແມ່ນຢູ່ລົດ. ໄປຂຶ້ນແມ່ນ. ເພາະວ່າຄັນວ່າມັນເປັນໄດ້ຢາກຢູ່ໂຊນພຸ້ນຫັ້ນນະ ແບ່ງໃຫ້ລາວຂາຍຢູ່ໂຊນພຸ້ນບໍ່ໄດ້ບໍ່ຫັ້ນນະ ມັນພໍໄດ້ມີທາງທ່ຽວອອກແດ່ ຄັນວ່າຢູ່ນີ້ນະມັນຕິດຢູ່ນີ້ນະ. ຂ້ອຍຖາມເບິ່ງພໍດີກ່ອນເດີ. ຮະ? ລາວເມືອກ່ອນເດີ. ເຈົ້າບໍ່ໄດ້ໄປບອກເພິ່ນບໍ່ອັນນີ້? ອັນນີ້ເວົ້າອ້າຍເຮົານີ້ ເຮົານີ້ບໍ່ໄດ້ຊົດວ່າ ທັງລູກຄືເກົ່າເນາະ. ລຸ້ນເກົ່ານີ້ນະ ເວົ້າແຕ່ກ່ອນນີ້. ໂຕນັ້ນນະ ຊົດໂຕນັ້ນແຫຼະ ຄັນໄປແບ່ງແລ້ວກໍ ມັນມາພໍດີ ຂ້ອຍຊິເວົ້າຫັ້ນ ແບ່ງລະ ປັກໄມ້ປັກອັນນີ້ໂລດ. ແມ່ນ ໝາຍໄວ້ເລີຍໂລດແຫຼະ ໄວ້ ເບື້ອງນັ້ນ ໄວ້ຢູ່ ສະບາຍເຂົ້າ ສະບາຍເຂົ້າ ສະບາຍໄປ. ແມ່ນ ມັນມີທາງອອກທາງເຂົ້າສະບາຍ ທາງເຂົ້າຢູ່ທາງ ສະບາຍ. ສະບາຍ ສະບາຍ ຂ້າໄດ້ ຂ້າໄດ້ ໄປເບິ່ງກ່ອນ ພວກເຮົາໄປເບິ່ງກ່ອນໄດ້. ດຽວມັນຂຶ້ນຢູ່ກັບຊຸມເຈົ້າເດ້ວ່າຊິແບ່ງໃຫ້ຈັກແມັດ. ແບ່ງໃຫ້ຈັກແມັດເທົ່ານັ້ນເທົ່ານີ້ ຊຸມເຈົ້າກໍຕີລາຄາມາ. ພໍດີກ່ອນເດີ. ເພາະວ່າມັນຍັງງ່າຍນະ. ພໍດີກ່ອນເດີ ຕອນແລງພໍດີ ຕອນແລງ. ຕອນນີ້ລາວຍັງທັນໄດ້ມາບໍ່? ໂອ້ ບໍ່ໄດ້ມາ. ມັນຊິທັນຢູ່ບໍ່ຊະ? ກໍມີແຕ່ນັດກັນໄວ້ຫັ້ນແຫຼະຊະ. ນັດໄວ້ມື້ອື່ນເຊົ້າຊະ. ມື້ອື່ນເຊົ້າຊະ. ມື້ເຊົ້າ ເນາະ ກໍໄດ້ 8 9 ໂມງ. ມື້ເຊົ້າກໍໄດ້ ມັນປັກເອົາໄວ້ ປັກເອົາໄວ້ ປັກເອົາໄວ້ນີ້ ມັນປັກເອົາໄວ້. ແລ້ວກໍຕີລາຄາມາເບິ່ງຕິ. ໄປຍ່າງໄປເບິ່ງກ່ອນກໍໄດ້ ໄປ ປະຕູ ໄປຍ່າງໄປເບິ່ງນຳກັນ. ເອົາມຸມນີ້ນະ ມັນແບບດິນຕາດຽວໄດ້ເນາະ. ດິນຕາດຽວອາຈານ. ນັ້ນແຫຼະພີ່ນ້ອງເອີຍເນາະ ມັນບໍ່ມີທາງອອກ. ມີທາງອອກ ຄັນວ່ານັ້ນກໍຢາກໃຫ້ລາວ ຄະແນຢູ່ຫັ້ນມັນມີໝູ່ບ້ານເຮືອນສອງສາມຫຼັງຫັ້ນເດ້. ອອກຫັ້ນໄດ້. ອອກຈາກເຮືອນຈາກເຂົາເຈົ້າຫັ້ນກໍໄດ້ຫັ້ນນະ ເຖິງຊິບໍ່ຕິດໜ້າທາງກໍ ອັນນີ້ກໍກວ້າງເລີຍເດີ. ແຕ່ວ່າມັນກໍຊິພຽງກວ່າມຸມນີ້ນະ. ແມ່ນ ມັນຊິມຸມໂຕນັ້ນມັນຊິດີກວ່າໂຕນີ້. ຊິດີກວ່າຢູ່. ແຕ່ວ່າຄັນຄະແນນວ່າປັບກໍປັບເລັກນ້ອຍເດ້ເນາະ. ປັບບໍ່ຫຼາຍນະ ຄັນວ່າ ມັນເພິ່ນກໍປູກຕິດເບິດເລີຍເນາະ. ອອກແລ້ວຕິ ທາງນີ້ຍັງງາມເນາະ. ງາມເລີຍ. ອໍ ສ່ຳໃສ່ປຸຍເລີຍ. ຝົນບໍ່ໄດ້ຕົກເດ້ ຝົນຕົກ. ຂະໜາດຝົນບໍ່ໄດ້ຕົກ. ອໍ ເນາະ. ດຽວຄັກດີ. ງາມເນາະ ດິນແຖວນີ້ເນາະ. ງາມເນາະ ດິນປູກໄວ້ເນາະ. ເອົາ ນີ້ແຫຼະເນາະ ກໍວ່າຊິແບ່ງໃຫ້ລາວ ພໍໄດ້ປຸກເຮືອນແຫຼະ ພໍໄດ້ຢູ່. ແບ່ງໃຫ້ກວ້າງຍາວສ່ຳໃດນະ ກໍຕີລາຄາມາ ອັນໃດຖ້າເຮົາ ອັນນັ້ນກໍຈັ່ງວ່າກັນ ລາຄາເທົ່າໃດ. ຮະ? ຄ່ານີ້ແຫຼະເນາະ. ແມ່ນນີ້ແຫຼະພໍ່ ຄືເອົາແລ່ນຊຸດພຸ້ນ ແມ່ນເບິດເລີຍຊະ ດຶງມາພີ້ບາດນີ້. ດຶງເຂົ້າເອີຍ. ບໍ່ ຈາກຮົ້ວນະມາພີ້. ຂອງເຂົານີ້ ເຂົາຫົວເຂົາຫ້ອງ. ໝ່ອງນີ້ຕິຂອງລາວ. ແຕ່ວ່າໝ່ອງປູກມັນນີ້ລະຫວາ. ເຮົາບໍ່ໄດ້ຮອດຮົ້ວພຸ້ນບໍ່? ເຂົາຫົວ ກໍນີ້ແຫຼະ ກໍແຖວເຂດແດນນີ້ແຫຼະ. ດິນຈາກຫຼັກແລນຫຼັກຮົ້ວມານີ້ລະຫວາ. ອັນນີ້ກໍດຶງຈາກແລນພຸ້ນມາພີ້ເນາະ. ວ່າມັນຈັກແມັດ ແລ້ວກະໂຕນັ້ນກໍດຶງມາພີ້. ນີ້ແຫຼະ ສະບາຍ ພໍໄດ້ປູກເຮືອນນັ້ນແຫຼະ. ນີ້ລາວອອກໄປນີ້ກໍໄດ້ ຫຼືວ່າອອກໄປນີ້ກໍໄດ້ນີ້. ບໍ່ຍາກ ວ່າມັນເປັນເຮືອນໝູ່ບ້ານນີ້ ມັນກໍຍັງໄຄ ບັດນີ້ມີທາງອອກທາງເຂົ້າຢູ່. ພໍເນາະ ເຮືອນພໍ່ລຸງ. ມັນໄປຕາໜ້າກັນແນ່ ໃຊ້ກັນແນ່ລະເບີດ ຕາໜ້າກັນ ໃຄເປົ່າ ໃຄຢູ່. ແມ່ນ ລາວໃຫ້ທ່ຽວນຳຢູ່ນີ້ນະ ລາວບອກແລ້ວ. ແຮງສະບາຍ. ລາວພໍ່ນ້ອງລາວນ້ອຍ ລາວວ່າໃຫ້ທ່ຽວ. ໝໍນັ້ນວ່າຕົກລົງຢູ່ນີ້ ກໍເຮັດຢູ່ນີ້. ນັ້ນແຫຼະ ຍັງວ່າ ຖືກຕ້ອງ. ແຕ່ວ່າຄັນວ່າຢູ່ໂຊນນັ້ນນະ ເຮົານີ້ບໍ່ໂອເຄນຳປານໃດ. ແມ່ນ. ໂອເຄໄປໄດ້ຫວາ? ແມ່ນ ເພາະວ່າມັນທາງປິດກັ້ນເດ້. ທາງກວ້າງນີ້ ຄິດວ່າທາງກວ້າງນີ້ສ່ຳໃດຈະເຮັດ ທາງກວ້າງ? ເທົ່າໃດອາຈານ? ປະມານ ປະມານ ເຮົາບໍ່ຕ້ອງຮູ້ລາຄານຳອີກເດ້ເນາະ. ແມ່ນ ເພາະວ່າ ຄັນເຮົາ ຕ້ອງຮູ້ລາຄາອີກ. ສົມມຸດ ຄັນວ່າເຮົາຢາກໄດ້ກວ້າງກໍຢາກໄດ້ກວ້າງຢູ່ ແຕ່ວ່າລາຄາເງິນສູງ ເຮົາກໍບໍ່ໄຫວກັນແລ້ວເນາະ ແມ່ນບໍ່ລະ? ຕ້ອງຟັງເບິ່ງວ່າ ອັນ 10 ຄູນ 10 ບໍ່ ກໍລາຄາອີກເດ້ບາດ ກໍຕ້ອງຮູ້ລາຄາອີກ. ແຕ່ວ່າກໍເຕັມທີ່ກໍປະມານ 15 ຊະເນາະ. ຍາວ 15 ກວ້າງ 12 ກໍໄດ້. ຜູ້ໃດງາມ ກວ້າງ 12 ຍາວ 15 ຊະ. ແມັດ ໃບແມັດຂ້າງໃນເນາະ. ມັນແມັດຂ້າງໃນເນາະ. ແບບແມັດນີ້ກໍມີຢູ່ ຄັນວ່າຢາກແທກຢູ່ລົດເຮົາຫັ້ນແຫຼະ ແຕ່ວ່າຫາກມັນກໍຂຶ້ນຢູ່ກັບເຈົ້າຂອງຜູ້ເພິ່ນເວົ້າຫັ້ນແຫຼະ ວ່າລາວຊິແບ່ງໃຫ້ບໍ່ໂຊນນີ້ນະ. ມື້ອື່ນເດີພໍ່ເດີ. ນັດເພິ່ນໄວ້ ນັດເພິ່ນໄວ້ 9 ໂມງ. ບໍ່ ມັນວ່າວັດນັດຢູ່ນຳເຮົານີ້. ເຮົານີ້ໄປປັກ ເລີຍລາຄານີ້ເຮົາບໍ່ຮູ້ຄືກັນ. ນີ້ ໃຊ່ ໃຊ່. ເວົ້າ 14 15 ລ້ານ ເຮົາກໍຖອຍຈ້າຄືກັນແຫຼະເນາະ. ແມ່ນແຫຼະ. ຄັນວ່າ 15 ກວ້າງ 12 ຈັ່ງຊີ້ກໍຈັ່ງວ່າກັນ ຖ້າລາຄາພໍຟັງ ພໍໄປພໍມາເນາະ ຕ່າງພີ່ນ້ອງກໍຊ່ອຍກັນ. ຖາມລາວກ່ອນເດີ. ແມ່ນພໍ່. ເຮົາບໍ່ຈັກແນວເວົ້າ. ຄັນເຮົານີ້ ຊຸດເຮົານີ້ ເຮົາເວົ້າໃຫ້ມັນໄດ້ໂຕນີ້. ໄປຊຸດໝໍນັ້ນອີກ. ເອົາ ອັນຍັງລູກເດ້ເນາະ. ກໍໄດ້ລູກມັນ. ອັນນັ້ນທາງເທິງ ອັນນັ້ນເອົາຕ່າງຫາກອີກ ຫັ້ນບໍ່ແມ່ນຂອງພີ່ນ້ອງຂອງເຮົາ ບໍ່ແມ່ນ. ອັນນ່າ ດິນເຂົາ ດິນໂຕນັ້ນກໍຄົນລະຄົນເນາະ. ຄົນລະຄົນ. ອັນນີ້ກໍຄົນລະຄົນທີ່ວ່າມາມື້ນັ້ນບໍ່? ອັນນີ້ເຮົາວ່າ ນະໂຍບາຍ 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 ເຮົາເວົ້າໂລດກັບເມຍມັນ ນະໂຍບາຍ ກໍລົດໄປ ລົດໄປ ລົດໄປ ເຫັນມື້ນັ້ນ ລົດໄປ ລົດໄປ ລົດໄປ. ມັນກໍຄັກຢູ່ ແຕ່ວ່າມັນເສຍຢ່າງດຽວ ມັນບໍ່ມີທາງອອກຢູ່ຫັ້ນ. ນັ້ນເນາະ. ຢູ່ນີ້ຍັງວ່າມີທາງອອກນີ້ ອອກທະລຸໄປເຮືອນເຂົາເຈົ້ານະ ອອກໄປນີ້ກໍໄດ້ນີ້ ຫຼືວ່າອອກເຮືອນນ້ອງຫຼ້ານ້ອຍກໍ ເຮືອນຫຼ້ານ້ອຍນີ້ສະບາຍນີ້ ກັບຢູ່ນີ້ມັນກໍຊິງາມແດ່ນີ້ ເຮົາເບິ່ງ ແມ່ນ ເນາະ ຈານເນາະ ມັນກໍບໍ່ໄດ້ແບບວ່າຫຼຸບເກີນຫັ້ນນະ ພີ່ນ້ອງ ແບບວ່າປັບສ່ຳໃດສ່ຳໜຶ່ງກໍຊິປຸກເຮືອນໄດ້ແລ້ວ ໄຖເລັກໆນ້ອຍໆເນາະ ແມ່ນ ທາງກວ້າງນີ້ 12 ແມັດເນາະ ແມ່ນ ກວ້າງ 12 ຍາວ 15 ກໍໄດ້ 15 ກໍໄດ້ ພໍດີປຸກຫັ້ນແຫຼະ ເວົ້າຫັ້ນແຫຼະ ໃຫຍ່ຫຼາຍເຮົາກໍເວົ້າເລື່ອງງົບ ຈັກລາຄາມັນ ໂດຍ ແຕ່ວ່າຊ່ຳນັ້ນກໍແນ່ນອນ ກະມັນໄດ້ ໂດຍ ບໍ່ໄດ້ຮູ້ຈັກລາຄາມັນ ມັນມາພໍດີເຮົາຊິລົມກັນ ອັນນີ້ຄືທາງອັນພໍ່ນະຍັງບໍ່ທັນໄດ້ສຸດອີກເທື່ອໜຶ່ງເນາະ ເຈົ້າ ເຈົ້າ ອັນນ່າ ທີ່ດິນຜືນນີ້ນະ ໃບຕາດິນຍັງມີຄົບຮຽບຮ້ອຍແມ່ນບໍ່? ບໍ່ມີ ຕອນນີ້ຍັງບໍ່ມີຕາດິນ ເອົ້າ ບໍ່ເຫັນເຂົາໄດ້ແຕ່ຕາດິນ ໃບຊື້ຂາຍມີຢູ່ບໍ່? ຊື້ຂາຍໄດ້ຢູ່ ໃບຊື້ຂາຍຜືນນີ້ນະມີຢູ່ແມ່ນບໍ່? ໄດ້ຢູ່ ເຫັນເຂົາຂາຍໄດ້ຢູ່ ຄັນວ່າໃບຊື້ຂາຍຜືນນີ້ມີກໍບໍ່ຍາກເນາະອາຈານເນາະ ແມ່ນ ວ່າເຮົາເຊັນຕໍ່ນະ ແຕ່ວ່າຈັ່ງໃດກໍໄດ້ ຂໍໃຫ້ມີຢ່າງໃດຢ່າງໜຶ່ງ ດິນເຮົານີ້ກໍຍັງໄປຢູ່ລົມກັບນາຍບ້ານອີກ ເຂົາເຈົ້າເວົ້າແນວນັ້ນ ແມ່ນ ມັນຕ້ອງຄຸຍກັບນາຍບ້ານຢູ່ແລ້ວ ແມ່ນ ສົມມຸດວ່າຊິຊື້ນີ້ກໍຕ້ອງ ເຮົາຕ້ອງເອົານາຍບ້ານມາຢືນຢັນ ຕ້ອງມາຖາມ ຕ້ອງກັບນາຍບ້ານພຸ້ນແຫຼະ ຂຶ້ນກັບນາຍບ້ານເດ້ບາດນີ້ ຄືນີ້ເຮົາມາຄຸຍກັນກ່ອນວ່າ ເຈົ້າຊິຂາຍກວ້າງຍາວເທົ່ານີ້ ຖ້າໂອເຄແລ້ວກໍເອົານາຍບ້ານມາ ແລ້ວກໍແທກແມັດ ແລ້ວກໍເຮັດໃບຊື້ຂາຍໃຫ້ລາວ ເຊັນຊື່ແປະໂປ້ ໂດຍ ແລ້ວກໍຍິນຍອມໃຫ້ລາວລາຄາເທົ່ານັ້ນເທົ່ານີ້ ມອບກຳມະສິດລູກເທົ່ານັ້ນເທົ່ານີ້ກໍຂຽນລົງໄປເນາະ ມັນກໍມີແຄ່ນັ້ນແຫຼະເນາະ ແຕ່ວ່າເຮົາຕ້ອງຖາມຄືເວົ້າຫັ້ນນະ ໃບຕາດິນນີ້ຍັງບໍ່ທັນໄດ້ອອກມາເນາະ ແຕ່ວ່າໃບຊື້ຂາຍນັ້ນມີຢູ່ ວ່າເຮົາແຫ່ງຂັບຂາຍຕາມທາງນີ້ກໍມີໃບດອກເບ້ຍຫັ້ນແຫຼະ ມັນຍັງເປີດວ່າ ບໍ່ໄດ້ ອັນທີ່ດິນຜືນນີ້ນະ ບໍ່ໄດ້ມີໄປຈຳນົງຈຳນຳແລ້ວວ່າ ບໍ່ໄດ້ມີຫຍັງບໍ່? ບໍ່ເຫັນ ຮະ? ບໍ່ໄດ້ເອົາໄປຈຳນຳໃສຕິ? ວ່າຖາມກໍໄດ້ ບັດນີ້ເຮົາປະສົບການເຮົາສົດໆຮ້ອນໆ ມື້ວານນີ້ໄດ້ ບ້ານນັ້ນແຫຼະ ສົດນອກບ້ານນະ ເລື່ອງນັ້ນເລື່ອງບ້ານນະ ບໍ່ ຊຸມເຈົ້າບໍ່ໄດ້ໄປຈຳນຳໃສຕິ? ບໍ່ ດິນດອນຕອນ ບໍ່ ຖາມເຜື່ອໄວ້ເນາະ ຖາມເຜື່ອໄວ້ ຢ້ານວ່າເອົາໃບທີ່ດິນນີ້ໄປຈຳນຳໃຫ້ຄົນອື່ນ ແລ້ວບັດນີ້ມາຂາຍເທົ່ານີ້ ລາວຊິມີບັນຫາເດ້ ໂດຍ ເຮົາບໍ່ຢາກໃຫ້ມີຈັ່ງຊັ້ນ ຖ້າວ່າໃສ່ປອດໂປ່ງໄປເລີຍນັ້ນບໍ່ຢ້ານ ດິນພູປັກແລ້ວ ມັນຈັ່ງບໍ່ຫຍຸ້ງຍາກນະ ແຕ່ມັນໃຫ້ແລ້ວບໍ່ໄດ້ຍາກ ມີແຕ່ເຄຍໃຫ້ພໍ່ບ້ານນັ້ນແຫຼະ ແລ້ວ ອັນນີ້ນີ້ເຮົາ ໂດຍ ຄືເລື່ອງໂຕນີ້ນີ້ ເຮົາມາຄຸຍກັນກ່ອນ ຕົກລົງກັນກ່ອນວ່າ ກວ້າງຍາວເທົ່າໃດ ລາຄາເທົ່ານັ້ນເທົ່ານີ້ ກໍໂອເຄ ແລ້ວເຮົາຈັ່ງໄປ ອັນ ເອີ້ນນາຍບ້ານມາ ແລ້ວກໍມາພູດມາຄຸຍ ໃຫ້ເພິ່ນມາແທກມາຫຍັງ ແລ້ວເຮົາກໍຊິຖາມນາຍບ້ານນຳວ່າ ທີ່ດິນຜືນນີ້ນີ້ ມີສ່ວນໄດ້ແບບໃດ ຫຼືວ່າທີ່ມາທີ່ໄປເປັນຈັ່ງໃດ ເຮົາກໍຕ້ອງຖາມຢູ່ແລ້ວວ່າ ຕັ້ງເທື່ອເອົາໄປຈຳນຳ ຫຼືວ່າເອົາໂສນດໄປ ຈັ່ງຊີ້ເນາະ ແມ່ນບໍ່ລະ? ທາງນາຍບ້ານເພິ່ນວ່າບໍ່ມີບັນຫາ ດິນຜືນນີ້ໂອເຄ ກໍຈັ່ງຊື້ໃຫ້ລາວ ເນາະ ໄດ້ ໄດ້ ມີຫຍັງຕ້ອງບອກຕົງໆເລີຍໂລດໃດ ຢ່າໄປປິດກັ້ນກັນໄດ໋ ທາງເລື່ອງມັນມີບັນຫາມານຳຫຼັງນະ ເຮົາບໍ່ຮັບຜິດຊອບໄດ໋ ບໍ່ມີ ແດດປັນແລ້ວດຽວນີ້ ເນາະ ມາແລ້ວນີ້ ນີ້ແຫຼະນີ້ ປະມານນີ້ນີ້ ໂດຍ 12 ນີ້ ດຶງມານີ້ ປະມານນີ້ກໍໄດ້ນີ້ເນາະ ອາຈານເນາະ ແມ່ນໆ ແລ້ວກໍລົງໄປເສັ້ນນີ້ແລ້ວນີ້ ດຶງໄປນີ້ 15 ຊະ ກໍລົງໄປນີ້ ດຶງ 15 ໂຄ້ງໄປຫັ້ນ ແລ້ວກໍແມ່ນເອົາງ່າຍ ພັງນີ້ລະແມ່ນຂອງລາວເບິດເລີຍ ແລ້ວປຸກເຮືອນຢູ່ນີ້ ປູກຫຍັງກໍແລ້ວແຕ່ລາວບາດນີ້ ແລ້ວຈັ່ງບໍ່ຕ້ອງ ອັນນີ້ ກໍມາພຽງໆໄດ້ຕົວນີ້ເນາະ ແມ່ນ ແມ່ນ ມັນງາມໄດ້ຕົວນີ້ນະ ດິນພຽງແນ່ ດິນມັນງາມ ເອົາແນວນັ້ນແຫຼະເນາະ ມື້ອື່ນເດີພໍ່ເດີ 9 ໂມງກໍໄດ້ເດີ ນັດໝາຍ 9 ໂມງ ຫຼືວ່າ 10 ໂມງກໍໄດ້ ໃຫ້ເພິ່ນ ທາງອາເດຍກໍ ໂດຍ ຄັນວ່າໄປເຮັດວຽກກໍຕ້ອງໄປແຕ່ເຊົ້າ ແລ້ວກໍກັບມາ ໂດຍ ເດີ ໄປຫາກິນຕາມຮ່ອງຕາມຫ້ວຍເນາະ ໄປມື້ນັ້ນກໍໄປ ໄປພຸ້ນ ໄປເຮັດຫຍັງ ຫາກິນ ບ້າ ບໍ່ມີແນວກິນເນາະ ກໍຕ້ອງໄປຫາແຫຼະຕູ້ເນາະ ອັນນີ້ນ້ອງໃດເນາະ ນ້ອງ ອັນນີ້ອ້າຍ ອ້າຍໃຫຍ່ ອ້າຍໃຫຍ່ ອ້າຍໃຫຍ່ບໍ່ ອັນນີ້ນ້ອງ ນ້ອງ ອັນນີ້ນ້ອງ ໂດຍ ແບບລູກພີ່ລູກນ້ອງແທ້ໆເລີຍເນາະ ໂດຍ ແບບຢັນຫົວກັນລົງມາເລີຍ ໂດຍ ໂດຍເນາະ ກໍ ຕາມນັ້ນແຫຼະເນາະ. ແມ່ນ. ຕາມຫ້ອງນັ້ນແຫຼະ. ເອົາເນາະ. ທ່ຽວໄປທ່ຽວມາ. ກວ້າງ 12 ຍາວ 15 ຊະ ພໍດີພໍງາມ ແລ້ວກໍໃຫ້ເພິ່ນວ່າລາຄາມາບັດນີ້. ຄັນວ່ານັ້ນແຫຼະ ມື້ອື່ນເຮົາຈັ່ງເອົາແມັດເອົາຫຍັງມາດຶງວັດເບິ່ງ. ມາວັດເບິ່ງ. ບໍ່ຍາກດອກ ແມັດນະ ເຮົາຢູ່ໃນລົດເຮົາກໍມີສອງສາມອັນພຸ້ນ. ບໍ່ຢາກເປັນລາຄາມັນ. ແມ່ນ. ໂດຍ. ນັ້ນແຫຼະເນາະ ຄືຕອນນັ້ນກໍລາຄາກໍຄືວ່ານະ ມັນຢາກສູງ ຕອນນັ້ນນະ ລາຄາສູງແລ້ວກໍ ເຮົາເວົ້າວ່າມັນລາຄາສູງແລ້ວກໍມັນບໍ່ເໝາະອີກ ມັນບໍ່ມີທາງອອກ. ມັນຢາກໄດ້ອົກແພງ ມັນຢາກໄດ້ໝໍນ. ຄັນວ່າພີ່ນ້ອງວ່າ ພີ່ນ້ອງ FC ເພິ່ນເຂົ້າມາເບິ່ງວ່າ ບໍ່ແມ່ນເຮົາຕ້ອງເວົ້າ 3-4 ລ້ານ ເພິ່ນກໍບໍ່ເອົາ ເພາະມັນບໍ່ມີທາງອອກ ມັນກໍບໍ່ຕິເພິ່ນເນາະ. ໂດຍ. ເພາະວ່າໄປມາຫາອອກນີ້ ມັນກໍຢາກໃຫ້ມັນສະດວກສະບາຍແດ່ຈັກໜ້ອຍ. ເອົາ ຫັ້ນແຫຼະ ພື້ນນີ້ເດີພໍ່ເດີ ມື້ອື່ນພີ່ນ້ອງເອີຍເນາະ ມາຕອນແລງນີ້ທາງເຈົ້າຂອງເພິ່ນຍັງບໍ່ອັນນີ້ ຖ້າວ່າໂອເຄ ອະນຸມັດແລ້ວ ພ້ອມແຈ້ງລາຄາມາກໍແມ່ນຮຽບຮ້ອຍແລ້ວບາດນີ້ເນາະ. ກໍຢາກໃຫ້ລາວໄດ້ມີທີ່ດິນທີ່ທາງຫັ້ນແຫຼະ. ລາວມີທີ່ດິນເນາະ ໄດ້ປູກເຮືອນຢູ່ ປູກເຮືອນເນາະ. ໃຊ້ອັນພາຍ່າເບິ່ງກ່ອນ ໝ່ອງໃດອັນເຈົ້າປູກເຮືອນຢູ່ຕະກີ້ນະ ຍ້າຍຫຼາຍເທື່ອແລ້ວອາຈານເດ້. ນີ້ເດ້ ໃຊ້ໝ່ອງໃດ? ນີ້ ໝ່ອງນີ້. ຢູ່ນີ້ບໍ່? ໂດຍ. ໂອ້ ນີ້. ຈັກອັນນ່າ ປຸກຢູ່ນີ້ນັ້ນ ນອນຢູ່ນີ້ນັ້ນໄດ້ຈັກປີແລ້ວ? ນີ້ ໂອ້ຍ ກວ່າ 50 ແລ້ວ 50 ປີ. ດົນແລ້ວຢູ່ບ່ອນນີ້ ນີ້ຢູ່ກັບພໍ່ໄຊນີ້. 50 ປີ. ຕັ້ງເຮືອນນີ້ ກວ່າ 10 ປີ. ປະມານນີ້ກໍວ່າ 10 ປີຊະ 50 ປະມານ ປີ ປະມານອີກ. ເຮົາຍ້າຍແຕ່ພຸ້ນ ເຮົາຕັ້ງຢູ່ພຸ້ນ. ຍ້າຍຢູ່ນີ້ປະມານ 10 ປີ ແມ່ນບໍ່? ໂດຍ. ແລ້ວບັດນີ້ຍ້າຍໄປຢູ່ຫັ້ນເນາະ. ຕັ້ງຢູ່ພຸ້ນບໍ່ໄດ້ຮອດປີ ຍ້າຍອີກ. ຍ້າຍອີກ. ໂດຍ. ນັ້ນ. ຍ້າຍໄປຍ້າຍມາເນາະ. ໂດຍ. ໂດຍ ເປັນຈັ່ງໃດທີ່ໝ່ອງນີ້ ຖ້າໄດ້ນີ້ງາມຢູ່ບໍ່ ຄັກຢູ່ບໍ່? ເອົາ ຢູ່ບ່ອນນີ້ກໍຄັກ. ງາມຢູ່ບໍ່ ດິນນີ້ຄັກຢູ່ບໍ່? ອ້າວ ຄືຖຽງບ່ອນນີ້. ຮະ? ຖຽງ ຖຽງ. ສຸດແລ້ວເນາະ. ໂດຍ. ໂອ້ ດິນກໍງາມ ປູກມັນກໍງາມເນາະ. ງາມ. ແລ້ວກໍມັນພຽງອີກເດ້. ໂດຍ ພຽງ. ຄືເພາະວ່າທາງອອກທາງເຂົ້ານີ້ຍ່າງໄປນີ້ກໍໄດ້ນີ້ເນາະ. ໄດ້. ເອົາໄປເຮືອນເຂົາເຈົ້າ ຫຼືວ່າທະລຸອອກໄປນີ້ກໍໄດ້. ໂດຍ. ໄປກໍໄດ້ທາງນີ້ ອອກທາງນີ້ກໍໄດ້. ແມ່ນ. ເນາະ. ຢູ່ບ່ອນນັ້ນກໍບໍ່ມີທາງ ຍາກ. ຢູ່ລຸ່ມເລີຍ. ນັ້ນ ນີ້ນະ ຂໍເພິ່ນຢາກໃຫ້ນີ້ກໍ ໂດຍ. ຢູ່ສາທຸສະບາຍ. ມື້ອື່ນຈັ່ງວ່າກັນເດີ ຖາມ ໂດຍ ພູດຄຸຍນັດໝາຍກັນແຫຼະ. ໂດຍ. ຖາມເບິ່ງດີໆເນາະ. ໂດຍ. ເຈົ້າເປັນພີ່ນ້ອງເຈົ້າກະອັນນີ້ ໂອ້ ຄືໃສ່ເສື້ອງາມແທ້. ໂດຍ. ມີຫຍັງຢູ່ໃນນີ້? ນີ້. ຄົ້ນໄດ້ບໍ່ນີ້? ຄົ້ນ. ມີເງິນຢູ່ບໍ່? ຫຼາຍເງິນ. ມີຈັກແສນຢູ່ນີ້? ເບິ່ງຢູ່ຫາ ເຮັດເບິ່ງຢູ່ຫາ. ເບິ່ງເລີຍ. ເຮັດ. ວ້າວ ແມ່ນເງິນນີ້ນີ້. ໂອ້ ມີຫຍັງເອົາມາແຕ່ໃສນີ້ນະ? ອັນນີ້ ມາແຕ່ໃສແວ່ນນີ້? ນີ້ແວ່ນນີ້ໝູ່ໃຫ້. ໝູ່ໃຫ້? ໂດຍ. ໝູ່ຢູ່ໃສ? ກໍໄປນຳກັນກັບເຈົ້ານີ້ແຫຼະ. ຈຳຊື່ເພິ່ນໄດ້ບໍ່? ໂດຍ ເຮົາບໍ່ຈື່. ຈຳຊື່ເຮົາໄດ້ຢູ່ບໍ່? ໂດຍ. ຊື່ຫຍັງເຮົາເອົາ? ອາຊຽງ ເຮົາຈື່. ເອົາລອງໃສ່ເບິ່ງຢູ່ຫາແວ່ນນະ. ໂອ້ຍ ຄືບໍ່ໃສ່ແວ່ນເນາະ. ໂດຍ. ອັນນີ້ມີໂໝດອັນນັ້ນ ໂຊລາເຊວເນາະ. ໂດຍ. ເອົາເກັບໄວ້ກ່ອນ. ອັນນີ້ກໍໃສ່ແບບນີ້ໄປ ເພິ່ນໃຫ້ໄປ ເຈົ້າເຮັດວຽກເຮັດງານເຈົ້າໃສ່ນີ້ເດີ. ຢາກໄດ້ຮົ່ມ. ເອົາໃສ່ ລອງໃສ່ເບິ່ງຢູ່ຫາ. ນີ້ ນີ້ເດີ. ເອົາ ເຈົ້າເຮັດໄປຊີ້ເດີ. ໂດຍ. ຕິກໆໄປຊີ້ເດີ. ເອົາ ນີ້ຈັບຫູມັນນີ້ ເຮັດແບບນີ້. ໂອ້ຍ ຈັກຫຼໍ່ນີ້ເນາະ ໃສ່ແວ່ນແລ້ວມັນຍິ້ມແຂ້ວ ແຂ້ວບ່ວງບາດນີ້. ໂອ້ຍ ມາຫຼໍ່ແທ້. ເຮົາບໍ່ເຄີຍເຊົ່າ ໃຫ້ປະຢູ່ນີ້. ໂອເຄ ໂອເຄ ເອົາໄວ້ ເກັບໄວ້ດີໆເນາະ. ໂດຍ. ເວລາໄປເຮັດວຽກກໍໃສ່ ມັນຈັ່ງບໍ່ແສບຕາ. ໂດຍ. ເນາະ. ເອີຍ ເອົາ ພີ່ນ້ອງເນາະ. ເຮົາໃຫຍ່ລື່ນໝູ່ ເຮົາບໍ່ຮູ້ຈັກ ອາຍຸກໍເຮົາບໍ່ໄດ້ຮູ້ຈັກ. ເພິ່ນຮ້ອງອີ່ຫຍັງ ຊື່ຫຍັງນີ້ ແວ່ນຕາຊັ້ນບໍ່? ໂດຍ. ຮ້ອງຄືກັນບໍ່? ແວ່ນຕາລະຄືກັນກັບຄົນລາວເວົ້ານີ້ແຫຼະ. ໂອເຄ ເອົາ ຕາມນັ້ນເດີ ອາເດຍເດີ. ໂດຍ. ມື້ອື່ນພໍ້ກັນ ແຕ່ວ່າຄັນວ່າເຈົ້າຊິໄປຫາຢູ່ຫາກິນກໍຕ້ອງໄປແຕ່ເຊົ້າ. ໂດຍ. ແລ້ວກໍກັບມາປະມານ 8 ຫຼືວ່າ 9 ໂມງກໍໄດ້ເດີ. ໂດຍ. ດຽວມານັດໝາຍກັນ ແລ້ວກໍໃຫ້ເພິ່ນເຂົາເຈົ້າມາແທກຢູ່ນີ້ແຫຼະ. ໂດຍ. ຖ້າວ່າໂອເຄແລ້ວກໍ ຄືເຮົາຊິໄຕ່ຕອງເບິ່ງເບິດພີ່ນ້ອງເອີຍເນາະ. ໂດຍ. ບໍ່ໃຫ້ມີຫຍັງຕິດຂັດເລີຍບາດນີ້ ເພາະວ່າເຮົາຜ່ານມາແລ້ວມື້ວານນີ້ພີ່ນ້ອງເອີຍ. ໂດຍ. ວ່າຖືວ່າເປັນປະສົບການໃຫຍ່ເລີຍມື້ວານນີ້ ມື້ນີ້ບໍ່ໄດ້. ໂດຍ. ຕ້ອງຖາມທາງໃນບ້ານນຳ ແລ້ວກໍຖາມຜູ້ທີ່ດິນນຳວ່າມີເອກະສານຄົບໄປນັ້ນນີ້ ທີ່ໄປທີ່ມາເປັນຈັ່ງໃດ ເຮົາຕ້ອງຖາມກ່ອນ. ໂດຍ. ຖ້າວ່າບໍ່ໂອເຄ ເຮົາກໍບໍ່ເອົາ. ໂດຍ. ເນາະ. ໂດຍ. ມື້ອື່ນພົບພໍ້ກັນພີ່ນ້ອງໄວລຸ້ນ ທີ່ດິນ ໂດຍ ພື້ນນີ້ ໝູ່ຊຽງຢາກໃຫ້ລາວແບ່ງໃຫ້ລາວລະ 12 ຄູນ 15 ພໍດີພໍງາມ. ໂດຍ. ລາຄານີ້ລຸ້ນນຳກັນເນາະ ໂດຍ ວ່າເພິ່ນຊິໃຫ້ເທົ່າໃດ ແຕ່ວ່າຖ້າສູງນີ້ເຮົາກໍສູ້ບໍ່ໄຫວ ແຕ່ວ່າລາຄາພໍພັງພໍນີ້ເຮົາກໍໂອເຄ. ໂດຍ. ເນາະ. ເພາະວ່າບໍ່ຊຽງກໍຍອດທີ່ແຈ້ງໄປນີ້ກໍໂອເຄແລ້ວພີ່ນ້ອງ. ໂດຍ. ມີຢູ່ແລ້ວເນາະ 17 ລ້ານ ແຕ່ຍັງບໍ່ທັນໄດ້ແຕະຕ້ອງຫຍັງເລີຍ. ໂດຍ. ໄປ ຕາມໃດກໍຕື່ນມາມື້ອື່ນໃຫ້ເປັນແນວສິ່ງດີໆເດີ. ໂດຍ. ນອນໄດ້ອະທິຖານຢູ່ບໍ່? ນົບມືຢູ່ບໍ່ນອນນະ? ນົບມືແລ້ວ. ນົບມືໄປໄດ້ເວລານອນນະ? ນົບມືໃນນັ້ນແຫຼະ. ເຈົ້າເວົ້າແນວໃດເວລາເຈົ້ານອນ? ເວົ້າວ່າ ແນວນອນແລ້ວນີ້ ຢ່າເຈັບຢ່າໄຂ້ ນອນຕະຫຼອດປອດໄພແລ້ວ. ໃຫ້ເຈົ້າເວົ້າວ່າ ສາທຸເດີ ຕື່ນມາມື້ອື່ນນີ້ ຂໍໃຫ້ຜູ້ຂ້ານີ້ໃຫ້ພົບແຕ່ແນວສິ່ງດີໆເດີ. ໂດຍ. ໃຫ້ເຈົ້າອະທິຖານແບບນີ້ມື້ແລງເດີ. ໂດຍ. ໃຫ້ຍົກມືຂຶ້ນຫົວ ແລ້ວກໍກົ້ມກາບສາມເທື່ອເດີ ໂດຍ ອາເດຍເດີ. ໂດຍ. ໃຫ້ນີ້ ເທວະດານີ້ເພິ່ນເບິ່ງເພິ່ນແຍງຢູ່. ໂດຍ. ເນາະ ເພິ່ນເບິ່ງເພິ່ນຊູຢູ່ເດ້ນີ້ ເພິ່ນເບິ່ງຕອນນີ້ເດີ. ໂດຍ ໂດຍ. ຫັ້ນແຫຼະ ຈັ່ງໃດກໍອະທິຖານເອົາເດີ ໃຫ້ມັນດີມັນງາມ. ໂດຍ. ເຈົ້າເປັນຄົນຂະຫຍັນດູແລຄອບຄົວຢູ່ແລ້ວເນາະ. ໂດຍ. ເອົາແຫຼະເນາະ ຖ້າ ໂດຍ ມື້ວັນເວລາມື້ນັ້ນຜັນເປັນຈິງນັ້ນ ໂອ້ ບໍ່ຮູ້ວ່າຈະຊິເປັນແນວໃດແດ່ນີ້ພີ່ນ້ອງເນາະ. ບໍ່ຮູ້ຈັກ ບໍ່ຮູ້ຈັກບໍ່? ໂດຍ. ໄປຊະເນາະ. ໂດຍ. ໂອເຄ ຍ່າງໄປພຸ້ນແລ້ວບາດນີ້ເດີ. ໂດຍ. ເອົາ ສະບາຍດີພີ່ນ້ອງ. ເອົາ ໂດຍ. ເອົາໄມມາກ່ອນ ໄມມາກ່ອນ. ໃຊ່ ຖາມກັບເອື້ອຍເບິ່ງກ່ອນຢູ່ຫະ. ໄດ້ນີ້ອັນນີ້ຫຍັງວະ ມັນທາງອອກໄປເດີ ສຳບາຍ. ມັນພຽງ ແລ້ວກະມັນງາມອີກເນາະ. ແມ່ນຫຍັງວະ ມື້ອື່ນລຸ້ນນຳກັນ. ຖາມເຈົ້າຂອງທີ່ດິນອີກເທື່ອໜຶ່ງເນາະ. ໂອ້ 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 ເອົາ ສະບາຍດີເດີ. ໂອ້ຍ ເນາະ ທີ່ໄດ້ປາ ໂຢ ໝູນປ່າ ສາຍຊອຍບໍ່? ຍັບຍ້າຍແລ້ວ ໝ່ອງນັ້ນມັນບໍ່ນັ້ນແຫຼະ ເນາະ. ຍ້າຍພື້ນທີ່ແລ້ວບັດນີ້ ເພາະວ່າມັນມີທາງອອກເດ້ຢູ່ນີ້. ໂດຍ ໂດຍ. ທາງອອກໄປເຮືອນຊານນີ້ມັນກໍງ່າຍ ທາງເຮືອນລອດກໍໄດ້ເນາະ. ຫຼືວ່າເຮົາທະລຸໄປນີ້ກໍໄດ້ນີ້ ເຮືອນເຂົາເຈົ້ານີ້ກໍໄດ້ດອກ ບໍ່ຍາກດອກ. ໄດ້ ມັນເປັນທາງເຮືອນໝູ່ບ້ານຢູ່ແລ້ວນີ້ນະ. ເອົາແຫຼະ ຄຸຍກັບລາວເດີ ພໍ່ບຸນເດີ. ໂອເຄ ດຽວຖາມເພີ່ມເຕີມນຳລາວນຳກັນອີກເທື່ອໜຶ່ງ. ໂອ້ ງາມມັນເນາະ. ເອົາ ມື້ນີ້ກໍເພີ່ມເຕີມນຳກັນອີກພີ່ນ້ອງເນາະ ພູດຄຸຍມື້ອື່ນເນາະ. ໂອ້ຍ ໃຫ້ພໍ່ແມ່ພີ່ນ້ອງລຸ້ນນຳກັນຄັກແທ້ນີ້ພີ່ນ້ອງເອີຍເນາະ. ເຮັດຈັ່ງໃດພີ່ນ້ອງເອີຍ ຢາກໄດ້ຄຳຕອບຢູ່ ແຕ່ວ່າກະມັນຈັ່ງຊີ້ແຫຼະເນາະ ຊ່ວງວັນເວລາ ຕ່າງຄົນກໍຕ່າງຫາຢູ່ຫາກິນພີ່ນ້ອງເອີຍ ມີແຕ່ວ່ານັດໝາຍເທົ່ານັ້ນຈັ່ງຊິໄດ້ຄຳຕອບເນາະ ມື້ອື່ນເນາະ. ມາລຸ້ນລໍຊົມນຳກັນພີ່ນ້ອງ. ບໍ່ຊຽງຢາກແບ່ງໃຫ້ລາວອັນນີ້ກວ້າງ 12 ຍາວ 15 ເນາະ ແຕ່ວ່າຕິດຕາມລາຄາ ແລ້ວກໍບໍ່ຮູ້ວ່າເພິ່ນຊິແບ່ງຂາຍເທົ່າໃດເນາະ. ເອົາ ມາ ຄລິບນີ້ລາພີ່ລານ້ອງໄປກ່ອນ ພົບພໍ້ກັນໃນຄລິບໜ້າຄືເກົ່າຄືເດີມເດີພີ່ນ້ອງເດີເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.